ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ເປຊາ ເພັດເມືອງລາວ. ມື້ນີ້ເນາະ ຂ້າພະເຈົ້າຈະມາໃຫ້ຄວາມຮູ້ເລື່ອງລາວຂອງການສ້າງຄູ່ຄ້າ ແລະກະສ້າງລູກຄ້າຊະເນາະ. ເຊິ່ງຫຼາຍໆຄົນຍັງບໍ່ທັນເຂົ້າໃຈເລິກເຊິ່ງໃນຕົງນີ້ ເຮັດໃຫ້ເຮົານີ້ ເວລາເຮົາໄປເຮັດທຸລະກິດແລ້ວຊີ້ນະ ເຮົາກະ ເອີ້ນວ່າໂຟກັສຢາກໄດ້ແບບໜຶ່ງ ແຕ່ວ່າຜົນຮັບທີ່ເຮົາໄດ້ມາໄດ້ແບບໜຶ່ງເນາະ ເພາະວ່າເຮົາບໍ່ໄດ້ເຂົ້າໃຈເລິກເຊິ່ງກ່ຽວກັບລູກຄ້າ ຫຼືວ່າຄູ່ຄ້າເນາະ. ສະນັ້ນທຸກທ່ານ ກ່ອນເຮົາຊິເຂົ້າໃຈເລື່ອງລາວຂອງການຫາ ຫຼືວ່າການສ້າງຕ່າງໆ ໃຫ້ເຂົ້າໃຈກ່ອນເນາະ ຄືຄວາມໝາຍຕ່າງໆ ຄືລູກຄ້ານີ້ ລູກຄ້ານີ້ແມ່ນໃຜເນາະ? ລູກຄ້າຄືຜູ້ບໍລິໂພກເນາະ ລູກຄ້າກໍຄືຜູ້ບໍລິໂພກຫັ້ນແຫຼະ. ສະນັ້ນເຮົາຊິສັງເກດເບິ່ງຈັ່ງໃດເນາະ ໃຜຊິເປັນລູກຄ້າເຮົາໄດ້ ແລະໃຜຊິມີພຶດຕິກຳເນາະ ທີ່ສະແດງອອກມາ ແລ້ວກໍຮູ້ເລີຍວ່າເປັນພຽງລູກຄ້າໄດ້ ບໍ່ສາມາດເປັນໄດ້ຢ່າງອື່ນເນາະ. ເຖິງເຮົາຢາກໃຫ້ເຂົາເປັນຢ່າງອື່ນກໍແລ້ວແຕ່ຊະເນາະ ໜ້າສຸດທ້າຍແລ້ວ ເຂົາກໍເປັນໄດ້ພຽງແຕ່ລູກຄ້າ ຫຼືວ່າຜູ້ບໍລິໂພກຢູ່ກັບເຮົາເທົ່ານັ້ນ. ສະນັ້ນມາເບິ່ງທ່ານ ລູກຄ້າ ຫຼືວ່າຜູ້ບໍລິໂພກນີ້ຄືຫຍັງເນາະ? ຄືຜູ້ທີ່ມີແຕ່ບັນຫາ ທຸກທ່ານສັງເກດໄດ້ງ່າຍເນາະ ຜູ້ທີ່ມີແຕ່ບັນຫາ ບໍ່ຕ້ອງສົນໃຈວ່າເຂົາຊິໃສ່ເສື້ອສູດສີໃດເນາະ ຮຽນຮູ້ຫຼາຍສ່ຳໃດ ມີຕຳແໜ່ງໃດໃນສັງຄົມ ເຮັດວຽກຢູ່ພາກລັດ ຫຼືເອກະຊົນ ຫຼືເປັນນັກທຸລະກິດຂອງເຂົາເອງ ເປັນເຈົ້າຂອງໂຮງແຮມ ບ້ານພັກ ເຈົ້າຂອງປ້ຳນ້ຳມັນ ຫຼືເຈົ້າຂອງຮ້ານຄ້າຫຍັງກໍແລ້ວແຕ່ເນາະ. ເມື່ອເຂົາມາລົມນຳເຮົາແລ້ວ ເມື່ອເຂົາຊິມາຢູ່ໃນອົງກອນຂອງເຮົາແລ້ວ ເຮົາຕ້ອງເບິ່ງໃຫ້ອອກວ່າເຂົາເປັນພຽງລູກຄ້າເທົ່ານັ້ນຫຼືບໍ່ເນາະ. ໃຫ້ເບິ່ງຈາກນີ້ທ່ານ ເບິ່ງຈາກບັນຫາທ່ານ ເພາະວ່າລູກຄ້າ ຫຼືວ່າຜູ້ບໍລິໂພກນີ້ ເຂົາຈະມີແຕ່ບັນຫາ. ເວລາເຂົາເຫັນໜ້າເຮົາ ເຂົາຊິສົນທະນາແຕ່ເລື່ອງບັນຫາຂອງເຂົາ. ສະນັ້ນ ຜູ້ບໍລິໂພກນີ້ ຫຼືວ່າລູກຄ້ານີ້ເນາະ ເຂົາຜູ້ມີບັນຫາ ໃຫ້ເຂົ້າໃຈເດີ ຜູ້ທີ່ມີແຕ່ບັນຫາ ຜູ້ນີ້ນີ້ ເຂົາຈະລໍຖ້າຜູ້ອື່ນໄປແກ້ໄຂບັນຫາໃຫ້ເຂົາ. ເມື່ອແກ້ໄຂບັນຫາໄດ້ແລ້ວ ເຂົາກໍຈ່າຍເງິນໃຫ້ຜູ້ແກ້ບັນຫານັ້ນແທນຄຳຂອບໃຈ ເຫັນບໍ່? ສະນັ້ນ ຜູ້ໃດທີ່ລໍຖ້າແຕ່ບັນຫາ ກໍຄືຊິເປັນຫາເລື່ອງໃດກໍແລ້ວແຕ່ເນາະ ຖ້າໝູ່ໄປແກ້ໃຫ້ຢູ່ຕະຫຼອດເວລາເນາະ ເຈົ້າກໍເປັນພຽງແຕ່ຜູ້ບໍລິໂພກ ຫຼືວ່າຜູ້ຈ່າຍເງິນນັ້ນເດີ. ສະນັ້ນລູກຄ້າຄືຜູ້ຊື້ ຜູ້ຈ່າຍ ເຂົາເປັນຜູ້ຈ່າຍເງິນ ຈ່າຍໃຫ້ສິນຄ້າ ແລະ ການບໍລິການທີ່ຕອບໂຈດຕົວເຂົານັ້ນໄດ້. ສະນັ້ນ ເຫັນບໍ່ ຜູ້ທີ່ມາເຮັດທຸລະກິດກັບທ່ານ ທີ່ທ່ານຄິດວ່າເຂົາເປັນນັກທຸລະກິດ ຄິດວ່າເຂົາສະໝັກມາແລ້ວ ເຈົ້າຊິພາເຂົາຫາເງິນຫາທອງ ຫຼືພາເຂົາມາສະໝັກໄປເຮັດທຸລະກິດຕາມລະບົບທີ່ເຈົ້າວ່ານະ ໃຫ້ເບິ່ງພຶດຕິກຳຂອງເຂົາກ່ອນ ວ່າເຂົານັ້ນເໝາະສົມກັບການທີ່ມາເຮັດທຸລະກິດກັບເຮົາຈິງບໍ່ ຫຼືເຂົາພຽງແຕ່ຜູ້ມີບັນຫາທີ່ສະໝັກມາແລ້ວ ແຕ່ມື້ສະໝັກເຂົ້າລະບົບທຸລະກິດມາກໍມີບັນຫາຕະຫຼອດ ຈົນຮອດປັດຈຸບັນນີ້ກໍຍັງມີບັນຫາ ລໍຖ້າເຮົາ ຂັດທາງເຮົາ ຢາກໃຫ້ເຮົານີ້ໄປຮັບໄປເກີຍ ຫຼືໄປຕອບໂຈດບັນຫາໃຫ້ເຂົາ. ສະໝັກມາປຶບ ລໍຖ້າຄວາມສຳເລັດ ສະໝັກມາປຶບ ລໍຖ້າຜົນໄດ້ຮັບຕ່າງໆຫັ້ນນະ ອີ່ຫຍັງກໍແລ້ວແຕ່ເນາະ. ຖ້າເມື່ອເຂົາມີບັນຫາແລ້ວ ມີແຕ່ທ່ານຈົ່ງວາງແຜນກັບເຂົາເນາະ. ວາງແຜນຫຍັງ? ວາງແຜນໄປຊ່ວຍເຂົາແກ້ໄຂບັນຫາ ຫຼືວ່າຊ່ວຍເຂົາຕອບໂຈດໃນສິ່ງທີ່ເຂົາຄາດຫວັງ ໂດຍທີ່ໃຊ້ພຶດຕິກຳຂອງເຂົາໃຫ້ເປັນປະໂຫຍດເນາະ. ຫຼັງຈາກນັ້ນແລ້ວ ທ່ານກໍຕ້ອງເກັບເງິນຈາກເຂົາຫັ້ນ ຄ່າເຮົາໄປຊ່ອຍເຫຼືອເຂົາແກ້ໄຂບັນຫາໄດ້ ເອີ້ນວ່າລູກຄ້າເທົ່ານັ້ນ. ສະນັ້ນລູກຄ້າມີສອງກຸ່ມ ມີລູກຄ້າຂາຈອນກັບລູກຄ້າຂາປະຈຳ. ລູກຄ້າຂາຈອນໝາຍວ່າຊື້ຊົ່ວຄາວ ປີໜ້າຊື້ເທື່ອໜຶ່ງ ຫຼືວ່າປີໜຶ່ງຊື້ສອງເທື່ອກໍແລ້ວແຕ່. ແຕ່ລູກຄ້າຂາປະຈຳຄືຄົນທີ່ມີລະຫັດໃນຜັງງານໃຕ້ລ່າງອົງກອນຂອງທ່ານນັ້ນແຫຼະ ແຕ່ເຂົາເປັນຜູ້ມີແຕ່ບັນຫາ ເປັນຜູ້ນັ່ງຖ້າຕົວເຮົານີ້ໄປແກ້ໄຂບັນຫາໃຫ້ເຂົາເນາະ. ເອີ່ຍມາແຕ່ລະຄຳມີແຕ່ບັນຫາ ບັນຫາ ບັນຫາ ບັນຫາ. ສະນັ້ນ ເຂົາຄືລູກຄ້າເທົ່ານັ້ນ ແຕ່ວ່າເຂົາຈະເປັນລູກຄ້າປະຈຳໃນລະບົບຫຼືບໍ່ ຫຼືລູກຄ້າຂາຈອນ ກໍແລ້ວແຕ່ທ່ານນະ ເປັນຄົນພິຈາລະນາວ່າຊິໃຫ້ເຂົາເປັນໃນຖານະໃດເນາະ. ແຕ່ຫ້າມໃຫ້ເຂົາມາເປັນນັກທຸລະກິດ ຫຼືວ່າຫຸ້ນສ່ວນຕ່າງໆ ເພາະວ່ານັກທຸລະກິດຫຸ້ນສ່ວນເຂົາເອີ້ນວ່າຄູ່ຄ້າຊະເນາະ. ມາເບິ່ງຂໍ້ສອງ ເຂົາເອີ້ນວ່າຄູ່ຄ້າ. ຄູ່ຄ້າໝາຍວ່າຜູ້ຮ່ວມທຸລະກິດ. ຄຳວ່າຜູ້ຮ່ວມທຸລະກິດຄືຫຍັງ? ກໍຄືຜູ້ຢາກມີລາຍໄດ້ຊັ້ນເນາະ. ຜູ້ຢາກມີລາຍໄດ້ ຜູ້ຢາກສ້າງອາຊີບ ຜູ້ຢາກຫາເງິນເຂົ້າເຮືອນ ຜູ້ຢາກໃຊ້ຄວາມສາມາດ ໃຊ້ທັກສະເຈົ້າຂອງນີ້ ສ້າງເງິນແບບບໍ່ຈົບບໍ່ສິ້ນ ສະນັ້ນ ການຊິເກີດທັກສະ ຫຼື ຄວາມຮູ້ ກໍຕ້ອງມາຮຽນຮູ້ເນາະ, ຕ້ອງມາຝຶກຝົນ. ທັກສະເກີດຂຶ້ນຈາກການຝຶກຝົນທຸກທ່ານ, ຄວາມຮູ້ເກີດຈາກການຮຽນຮູ້ທັງພາກທິດສະດີ ແລະ ພາກຕົວຈິງ. ມີການຈົດ ມີການແຕ້ມ ມີການແກ້ໄຂບັນຫາ ອັນນີ້ແກ້ຈັ່ງໃດ ມີການຝຶກເຮັດຝຶກທຳ ແລ້ວກໍລົງມືປະຕິບັດຈິງ. ສ່ວນທັກສະແມ່ນເຮົາໄດ້ຈາກໃສ? ໄດ້ຈາກການລົງມືປະຕິບັດຈິງນີ້ແຫຼະ ເອີ້ນວ່າທັກສະ. ຍິ່ງເຮົາແກ້ໄຂບັນຫາໄດ້ຫຼາຍເທົ່າໃດ ເຮົາກໍແຮ່ງມີເງິນຫຼາຍເທົ່ານັ້ນ. ທັກສະເຮົາເກັ່ງເທົ່າໃດ ເຮົາມີທັກສະທີ່ດີ ແລະ ເກັ່ງເທົ່າໃດ ເງິນທອງກໍຊິມາຫຼາຍເທົ່ານັ້ນ. ທຸກທ່ານ ເອົາມາເບິ່ງ ຄູ່ຄ້າ ຫຼືວ່າຜູ້ຮ່ວມທຸລະກິດຄືໃຜເນາະ? ຄືຜູ້ທີ່ໄປແກ້ໄຂບັນຫາ. ຈື່ເດີ ຜູ້ໃດທີ່ເປັນຜູ້ໄປແກ້ໄຂບັນຫາ ຜູ້ນັ້ນຄືຄູ່ຄ້າ ຫຼືວ່າຜູ້ຮ່ວມທຸລະກິດກັບເຮົາ. ສະນັ້ນ ຜູ້ໃດກໍຕາມທີ່ມາຫາເຮົາ ຫຼືວ່າເວລາເຮົາລົມນຳ ເຮົາກໍຈັກໄດ້ວ່າບຸກຄົນນັ້ນເຂົາຊິເປັນຜູ້ຮ່ວມທຸລະກິດ ຫຼືວ່າຄູ່ຄ້າຫຼືບໍ່. ກໍຄືເບິ່ງຈາກໃສ? ເບິ່ງຈາກຄຳເວົ້າຄຳຖາມເຂົາ. ເຂົາຈະຖາມຫາວິທີການທີ່ຈະໄປແກ້ໄຂບັນຫາຜູ້ອື່ນ. ຕົວຢ່າງຄື ຜູ້ອື່ນມີບັນຫາເລື່ອງສຸຂະພາບ, ຜູ້ອື່ນມີບັນຫາເລື່ອງຄວາມງາມ, ຜູ້ອື່ນມີບັນຫາເລື່ອງການກະເສດ, ຜົນຜະລິດຕ່າງໆ, ສຸຂະພາບພືດ ແລະ ກໍຄວາມງາມຂອງພືດ, ແລ້ວກໍມີບັນຫາຕ່າງໆໃນສວນນັ້ນໆ ໃນນານັ້ນໆ ຢາກແກ້ໄຂບັນຫາ, ເຮົາຈະໄປແກ້ໄຂບັນຫາຈັ່ງໃດໃຫ້ຕົງຈຸດ? ເມື່ອເຂົາຖາມແບບນີ້, ເຂົາຮຽນຮູ້ແບບນີ້, ຝຶກຝົນແບບນີ້ ແລ້ວກໍລົງມືປະຕິບັດແບບນີ້ ເພື່ອໄປຕົງຫາລູກຄ້າ, ຕົງຫາຜູ້ມີບັນຫາ ແລະ ໄປແກ້ໄຂໃຫ້ເຂົາ. ຖ້າເຂົາຕັ້ງໃຈມາແບບນີ້ ຄືເອີ້ນວ່າ ເຂົາຕັ້ງໃຈມາເປັນຄູ່ຄ້າ ຫຼືວ່າຜູ້ຮ່ວມທຸລະກິດ. ສະນັ້ນ ຄູ່ຄ້າຄືຜູ້ທີ່ໄປແກ້ໄຂບັນຫາໃຫ້ຜູ້ຄົນ, ໄປແກ້ໄຂບັນຫາໃຫ້ຜູ້ອື່ນ ແລ້ວກໍຮັບເງິນແທນຄຳຂອບໃຈນັ້ນໆ. ເຫັນບໍ່? ເຮັດຈັ່ງໃດເຮົາຊິແກ້ໄຂບັນຫາໄດ້ເກັ່ງ? ກໍມາຝຶກຝົນຮຽນຮູ້ເອົາ. ສະນັ້ນ ຄູ່ຄ້າຂອງບໍລິສັດຄືໃຜ? ກໍຄືຜູ້ທີ່ສ້າງເງິນ, ຜູ້ທີ່ມາສ້າງເງິນ, ຜູ້ທີ່ມາສ້າງອາຊີບ ຮ່ວມກັບລະບົບຂອງບໍລິສັດ, ລະບົບນິຕິກຳ ແລະ ລະບົບການຕະຫຼາດຂອງບໍລິສັດໃຫ້ຖືກຕ້ອງ, ຖືກໃຈ ແລະ ຖືກກົດໝາຍເນາະທ່ານເນາະ. ສະນັ້ນ ມື້ນີ້ຖືວ່າໃຫ້ທ່ານເຂົ້າໃຈສອງຂໍ້ເນາະ, ລູກຄ້າແມ່ນຜູ້ມີບັນຫາ, ສ່ວນຄູ່ຄ້າຂອງເຮົາຄືຜູ້ທີ່ຕັ້ງໃຈຝຶກຝົນຮຽນຮູ້ໃຫ້ເກີດທັກສະ ເພື່ອຈະລົງມືໄປແກ້ໄຂບັນຫາໃຫ້ຜູ້ອື່ນໄດ້. ຍິ່ງເຮັດໄດ້ຫຼາຍເທົ່າໃດ ເຮົາແຮ່ງລວຍຂຶ້ນເທົ່ານັ້ນ. ຢາກມີເງິນຫຼັກແສນບາດ ກໍຕ້ອງໄປແກ້ໄຂບັນຫາຜູ້ອື່ນໃຫ້ເກີດມູນລະຄ່າຫຼັກແສນ. ຢາກມີເງິນຫຼັກລ້ານບາດ ກໍຕ້ອງໄປແກ້ໄຂບັນຫາຜູ້ອື່ນໃຫ້ມີມູນລະຄ່າຫຼັກລ້ານບາດ. ໂອເຄ ທ່ານເນາະ, ຫວັງວ່າທຸກທ່ານຟັງຄລິບນີ້ກໍຊິເອົາຄວາມຮູ້ດັ່ງກ່າວນີ້ໄປປະຕິບັດເນາະທ່ານເນາະ.